ມາສາທິດວິທີຂີ່ຊັບເວກັນໃໝ່ເນາະ. ຕອນນີ້ເຮົາຢູ່ພັນເຈຍຢວນ ສະຖານີພັນເຈຍຢວນລາຍທີ 10 ເນາະ. ເຮົາຊິກັບໄປທຽງກູເມິນ ເຮົາຊິໄປທຽງກູເມິນ ແຕ່ວ່າໂຕເປັນເລກຄູນນັ້ນ ເຮົາເຂົ້າໄປບໍ່ໄດ້ເນາະ ເພາະວ່າບໍ່ມີລູກສອນເນາະ. ອັນນັ້ນແມ່ນທາງອອກເຈົ້າມາ. ຖ້າວ່າເຮົາຢາກມາຊື້ປີ້ກະຕາມເຄີຍເນາະ ແບບເກົ່າ ມາລຽນຄິວເອົາຢູ່ນີ້ໄດ້. ແຕ່ວ່າບອກໄປວ່າ ເຮົາຊິໄປທຽງກູເມິນ ຈັ່ງຊີ້ລະ ເຂົາເຈົ້າກະຈ່າຍເງິນ ແລ້ວກະບັດໂຕນີ້ເນາະ ບັດພຣີເພດຄາດ. ຖ້າບໍ່ມີພຣີເພດຄາດ ປ້າຍບອກເນາະ ແຕ່ວ່າເຫັນສີຂຽວ ມັນຊິເຫັນສີຂຽວ ຊິລົງໄປເລີຍ. ຢູ່ສະຖານີພັນເຈຍຢວນເນາະ ຄືເຫັນລູກສອນເນາະ ຊິແລ່ນໂຄ້ງມາ. ເຮົາຊິໄປຕໍ່ລາຍໜຶ່ງ ລາຍສີແດງເນາະ ກົວເມົາ ກົວເມົາ ກົວເມົາເນາະ. ເຮົາຕ້ອງຂຶ້ນທາງນີ້ເນາະ. ສະເຕຊັນໜ້າແມ່ນຈິງສົງ ແລ້ວໄປຍັງກົວເມົາ ມັນຈະບອກຢູ່ໃນກະດານນີ້ເນາະ. ໂອເຄ ເຮົາຈະໃຊ້ຊັບເວເບື້ອງນີ້ກັບຄືນ ລາຍ 1 ເລີຍເນາະ ເອັກຊິດລາຍ 1. ທຽງກູເມິນສະເຕຊັນແລ້ວເນາະ. ບາດນີ້ເຮົາຊິມາຊອກທາງອອກ ອອກສີ່ປະຕູອອກເນາະ A B C ອັນນີ້ B2 ເນາະ. ເຮົາຕ້ອງຮູ້ວ່າເຮົາຊິອອກທາງໃດມັນຊິໃກ້ເນາະ. ໂອເຄ ເຮົາສາມາດເບິ່ງໄດ້ເນາະ ເບິ່ງຢູ່ນີ້ໄດ້ວ່າເງິນເຮົາເຫຼືອຫຼາຍປານໃດເນາະ ສາມາດເບິ່ງຢູ່ນີ້ໄດ້ເນາະ. ສີຟ້າຄືລາຍທີສອງເນາະ. ໂອ້ຍ ສີຟ້າຄືລາຍທີສອງ. ມາ ປ່ຽນຢູ່ລາຍທີ ໂອ້ ນີ້ເນາະ.